ສະບາຍດີ ສະຫວັດດີ FC ທຸກຄົນ ມາພົບກັບບ່າວທອນຄືເກົ່ານະທຸກຄົນເນາະ. ມື້ນີ້ບ່າວທອນມາເປີດຄລິບຢູ່ເມືອງມະຫາໄຊນະທຸກຄົນເນາະ. ພໍດີບ່າວທອນມາຕິດປ້າຍຂາຍທີ່ນະທຸກຄົນເນາະ. ເບີໂທກໍຕາມນີ້ເລີຍນະທຸກຄົນເນາະ. ຜູ້ໃດສົນໃຈຕິດຕໍ່ມາໄດ້ນະທຸກຄົນເນາະ 02057460013 ນະທຸກຄົນເນາະ. ດິນງາມນະທຸກຄົນເນາະ ແຄມທາງຢາງເນາະ ເສັ້ນທາງເລກ 12 ເນາະ. ເສັ້ນທາງນີ້ຈະມຸ່ງໜ້າອອກໄປທາງຊາຍແດນຫວຽດນາມນະທຸກຄົນ. ດິນງາມເນາະ ໜ້າທາງຄວາມກວ້າງ 170 ແມັດນະທຸກຄົນເນາະ. ດິນຕົກຢູ່ປະມານ 2 ເຮັກຕາ 2 ເຮັກຕາປາຍໆນະທຸກຄົນ. ສົນໃຈຕິດຕໍ່ມາໄດ້ນະທຸກຄົນເນາະ. ລາຄາລົມກັນຫຼັງໄມນະທຸກຄົນ. ຕິດຕໍ່ມາຕາມເບີໂທນັ້ນເລີຍ. ບ່າວທອນກໍໄດ້ເອົາໝູ່ມາສອງຄົນນະທຸກຄົນເນາະ ມາຕັດໄມ້ ຕັດແບບພຸ່ມໄມ້ກົກກະແດງນີ້ນະ ເຮັດໃຫ້ມັນກວ້າງສະອາດນະທຸກຄົນເນາະ. ບາງທີເພິ່ນສົນໃຈກະຈັ່ງໄດ້ປ່ອຍດິນອອກນະທຸກຄົນເນາະ. ເດ້ ອັນນີ້ຄືໜ້າທາງ ທາງພຸ້ນຈະເປັນຜານະ ພູຜາພູເຂົານະທຸກຄົນເນາະ. ເດ້ ເສັ້ນນີ້ລົດທ່ຽວຫຼາຍນະທຸກຄົນ ເໝາະກັບການເຮັດບ້ານພັກ ຫຼືວ່າ ປ້ຳນ້ຳມັນນະທຸກຄົນເນາະ ບ່ອນພັກລົດໃຫຍ່ເນາະ ພັກລົດບັນທຸກເນາະ. ທາງຫຼັງອາດຈະເປັນຜານ້ອຍ. ດຽວບ່າວທອນຈະພາທຸກຄົນເຂົ້າໄປເບິ່ງທາງຫຼັງເນາະ. ທາງຫຼັງຈະເປັນພູຜານະທຸກຄົນເນາະ ເປັນຫີນ. ເດ້ ໂຕນີ້ເຮີ້ຍ ຕັດເລີຍໂຕນີ້ຮະ ຕັດໂຕໃຫຍ່ນີ້. ເດ້ ເຮົາກໍມີຂອງແທ້ຢູ່ນະທຸກຄົນເນາະ. ນີ້ເຫຼົ້າຂາວປະສົມ M100 ໂຕນັ້ນຕັດບໍ່ໄດ້ເຮີ້ຍ ໂຕນ້ອຍ ເອົາພ້າຕັດເອົາ. ອັນນີ້ຈະເປັນສ່ຽວ ອັນນີ້ກໍໄດ້ ສ່ຽວແສງ ສ່ຽວແບັງ. ບໍ່ເຂົ້າ ຕ້ອງຕັດທາງກາງ ພີ້ ຕັດທາງພີ້ ຕັດຢູ່ພີ້ ຕັດຢູ່ນີ້ໄດ້. ແສງນະ ມັນຕັດເປັນນະ. ດິນງາມທຸກຄົນ ກວ້າງແຮງເນາະ. ໜ້າທາງນີ້ 170 ແມັດ ດ້ານຊ້າຍກະປະມານ 80 ປາຍແມັດນະທຸກຄົນເນາະ. ດ້ານນີ້ ດ້ານຂວານີ້ກະປະມານ 100 ກວ່າແມັດເນາະ 160-70 ແມັດ ປະມານນັ້ນແຫຼະ. ອ້າວ ເຈົ້າ ເຈົ້າ ເຈົ້າ. ຮະ ໃສ ງູສິງຫວາ? ໂອ້ ໜ້າຈະມີຮູມັນມັ້ງ. ເອີ ເຮົາເອົາຈັກຕັດໂຕນັ້ນໂຕນີ້ນະທຸກຄົນນະ ເພາະວ່າເປັນພຸ່ມໃຫຍ່ ງ່າໃຫຍ່ນະທຸກຄົນ. ກໍໄຜ່ນີ້ກະເກີດຂຶ້ນມາຢູ່ກາງດິນເລີຍທຸກຄົນ. ດຽວບ່າວທອນກໍໄດ້ຈັດການໃສ່ນ້ຳຢາຂ້າສັດຕະວະພືດຮຽບຮ້ອຍແລ້ວ. ມັນປະແຮງ ປະດົນມັນແຮງເປັນກໍໃຫຍ່ນະທຸກຄົນເນາະ ຢ່າມັນຮົກ. ຍາມນີ້ບໍ່ມີໜໍ່ໄມ້. ດິນໃກ້ຄຽງເພິ່ນກໍລ້ຽງແບ້ລ້ຽງງົວທຸກຄົນ. ອັນນີ້ກໍແບ້ເພິ່ນ ງົວຈະໄປທາງໃດລະ? ງົວພຸ້ນ ທາງໃນຜາ. ເອົາພ້າຕັດເອົາແຕ່ນະ. ເອີ ແມ່ນ ຜານ້ຳໜອງຫວາ. ຜານີ້ງາມນະທຸກຄົນເນາະນີ້ ງາມແຮງ. ຮະ? ກະດອງພອງບໍ? ບໍ່ແມ່ນ ກົກແຕະ. ຈ້າ. ດຽວຈະພາທຸກຄົນເຂົ້າໄປຕີນຜາມາເບິ່ງເນາະ. ເລາະຕັດໄປເລີຍ. ຢ່າໄດ້ເຮີ້ຍ ໂຕໃດຕັດບໍ່ໄດ້ບໍ່ຕັດມັນ. ເຂົ້າໄປຕັດໂຕໃຫຍ່ທາງໃນພຸ້ນນະ ໄປ ຍ່າງເຂົ້າໄປໃນໄປ. ໄປ ເຂົ້າມາໃນ ເຮີ້ຍ. ໂຕນັ້ນອີກກະຕັດໂຕນະ ໂຕໃດມັນສູງມັນຫຍັງຕັດອອກ. ເຮົາປະໄວ້ຍາມຝົນມັນແຮງໃຫຍ່ເນາະ. ຕັດ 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 ຕົວນີ້ ມືເຄື່ອງຕັດເຮົາເນາະ. ນີ້ ບັນຍາກາດດີນະທຸກຄົນເນາະ. ຊື້ໄວ້ແບບຖົມພໍແບບວ່າປຸກເຮືອນກໍຄັກ ບັນຍາກາດ ໂອ້ ຄັກອີ່ຫຼີ ລົມເຢັນແຮງ. ຮະ ແມ່ນ ເປັນຖ້ຳ ຜູ້ໃດຂຶ້ນໄປຮອດຫ້ອມຜາຕົວນັ້ນ ຜູ້ໃດຂຶ້ນໄປ. ຍາມນີ້ຂຶ້ນໄດ້ຢູ່ ຍາມມັນແປນເດ້ ຍາມຝົນຂຶ້ນບໍ່ໄດ້ ຢ້ານງູ. ຮະ ໂອ້ຍ ກົກດູ່ແປດຕົ້ນ ພຸ້ນ ມີແຕ່ຕໍດູ່ທັງເບິດນີ້ ເຂົາລັກຕັດ ເຂົາລັກຕັດຕົ້ນດູ່ນີ້ທຸກຄົນ ຕົ້ນດູ່ບໍ່ທອນ ເຂົາລັກຕັດແປດຕົ້ນພຸ້ນເດ້. ເດ້ ທາງເຂົາອອກທາງນີ້ແຫຼະນີ້ ເຂົາອອກທາງນີ້ ເຂົາໃຊ້ລົດໄຖລັກອອກທາງຂ້າງດິນເລີຍເດ້. ຄວາມຈັ່ງໃຫ້ຄົນ. ເຮົາຍ່າງເຂົ້າມາທາງຫຼັງນີ້ແຫຼະ ເຮົາແນມອອກໄປທາງລາດຢາງ ແຮ່ງກວ້າງແຮງທຸກຄົນ. ໂອ້ ທາງກວ້າງແຮງນະ 100 ກວ່າແມັດ 170 ຫຼື 180 ນີ້ແຫຼະ ໂຊນທາງນີ້ນະ. ດິນກວ້າງແຮງທຸກຄົນ. ທາງຫຼັງນີ້ບໍ່ມີຂີດຈຳກັດເນາະ ທາງຫຼັງເນາະ ດິນນະທຸກຄົນເນາະ. ຖ້າມີໂຄງການຫຍັງກະເຮັດຕູບເຮັດຫຍັງຫຼິ້ນແຄມຜາຄັກໄດ໋. ຢູ່ນີ້ຈະເປັນຂຸມລະເບີດເດ້ເຮີ້ຍ ເດ້ ທາງໜ້ານີ້ ແຕ່ກ່ອນເປັນຂຸມລະເບີດ. ແຕ່ກ່ອນປາດຸກຫຼາຍ. ນີ້ທຸກຄົນ ບັນຍາກາດໃນປ່າ. ຈັກຕອກແລ້ວເປັນຫຍັງເຮີ້ຍ? ໂອ້ ນີ້ທຸກຄົນ ມັນຕື່ນມາແລ້ວ ແຕ່ກໍມັນຊິເປັນຂຸມໝາກລະເບີດເດ້ນີ້ ເດ້ນີ້ ຂຸມໝາກລະເບີດນີ້ທຸກຄົນ. ສະໄໝສົງຄາມໂລກນະທຸກຄົນ ລະເບີດຫຼາຍເດ້ແຖວນີ້ ແຕ່ວ່າຕວດໄປແລ້ວນີ້ ເປັນຂຸມລະເບີດຢູ່ນີ້ ມັນຕື້ນແລ້ວ ແຕ່ກ່ອນມັນເລິກເນາະ. ຂຸມລະເບີດຕົວນີ້ນີ້ປະມານ 500 ປອນໄດ້ທຸກຄົນ. ເດ້ ຫີນແຕກ ຫີນແຕກລົງມາຈາກຜາ ຕັ້ງແຕ່ສະໄໝສົງຄາມເນາະ ຖືກລະເບີດນະທຸກຄົນເນາະ. ຕັດຕົ້ນໃຫຍ່ເລີຍ ແບັດເບິດເລີຍ ແບັດບໍ່ໄດ້ເອົາມາເດ້ ແບັດຢູ່ພຸ້ນ. ເຮັດແລ້ວບາດ ເຮັດອີກ. ບໍ່ ດິນເຮົາເສຍພາສີທຸກປີເນາະ ຜິດແນວໃດ? ຖ້າບໍ່ຢ້ານແບັດເບິດເຊີ ຕັດຕົວໃຫຍ່ນີ້ລົງ. ຮະ ໃບທ້ອມບໍ່? ໄປຍ່າງເລາະໄປທາງໂຊນພຸ້ນໄປ ມາໄດ້ທາງນັ້ນໄດ້. ໃສ່ຕົ້ມໃສ່ໃບນີ້ທຸກຄົນ. ນີ້ຈະເປັນທາງຂຶ້ນເດ້ ທາງຂຶ້ນນີ້ ເຫັນບໍ່? ທາງຂຶ້ນ ເປັນ ໂອ້ ເດ້ ເປັນຖ້ຳເດ້. ຮະ ໂອ້ ຮະ ເດ້ຊະ ເປັນຖ້ຳເດ້ທຸກຄົນ. ນີ້ ໂອ້ ຂຶ້ນໄປເທິງ. ແມ່ນ ບໍ່ກ້າເຂົ້າເດ້. ໂອ້ ເຢັນແທ້ວະ. ໂອ້ ທາງຂຶ້ນ. ເມືອງທ້ອງຟ້າໄດ້ຕື່ນມາສູ່ທັນໃດ. ປາໂທ້ ເຢັນແທ້ເລີຍ. ໂອ້ ລົງມາຮຽບຮ້ອຍ. ໂອ້ ແຕ່ກ່ອນເຂົາວ່າເຂົາມີເສືອສະໝິງໃນແຖວນີ້ເດ້ ອີ່ຫຼີ ສະໄໝແຕ່ກີ້ນະ. ໃສ ຕັດໄຜ່ນີ້ຫວາ? ຮະ ກ້ວຍໄມ້ຫວາ? ດອກໄມ້. ໂອ້ ບາງສາຍພັນມີພິດໃດ໋ ໂອໂລໂລເລເລ ເອົາເມືອພາເດັກນ້ອຍບິດໄປຫຼິ້ນໄປກິນໄປແນວໃດ? ດິນຈົນສຸດ ຍັງບໍ່ສຸດນະທຸກຄົນນະ. ພີ້ ພີ້ກໍຍັງມີທາງເຂົ້າມາ. ບັນຍາກາດຜະຈົນໄພພີ້ ທາງພີ້ກະ ເດ້ ທຸກຄົນ ຈະເປັນທາງເນາະ. ນີ້ກໍຂຶ້ນໄປໄດ້ນະທຸກຄົນ ນີ້ມັນຈະເປັນທາງນີ້ ຂຶ້ນໄປເທິງພຸ້ນ. ພຸ້ນລະ ດິນເຂົ້າໄປຂ້າງໃນພຸ້ນລະທຸກຄົນ ດິນມັນເຈີຍເຂົ້າໄປຂ້າງໃນເດ້. ນີ້ແດນຮົ້ວນີ້ທຸກຄົນ ສຸດເຂດ ເຫັນບໍ່? ສຸດເທົ່ານີ້ລະເຮີ້ຍ ດິນນີ້ເຮີ້ຍ. ເດ້ ເດ້ ນ້ຳຈັບນີ້ ໄປນີ້ ໂຄ້ງໄປນັ້ນເດ້. ທາງຂ້າມຜານີ້ ເຫັນບໍ່? ເປັນຮອຍຄົນຍ່າງຢູ່ນີ້. ຮະ ຍ່າງໄດ້ ປະເຄື່ອງຢູ່ແຕ່ຕູບ ໄປ ທ່ຽວໄປທ່ຽວອອກມາໄດ້. ນີ້ທຸກຄົນ ເປັນທາງຍ່າງ. ເດ້ ໂອ້ ວັງເວງອີ່ຫຼີເວີຍ. ເດ້ ຂຶ້ນໄປນີ້ແຫຼະ. ເດ້ ເປັນທາງຄັກແທ້ ເຫັນບໍ່? ເດ້ທຸກຄົນ ທາງຍ່າງຂຶ້ນ ເຫັນບໍ່? ນີ້ ຂ້າມຜາພະພຸດຈະມີຫ້ວຍ ມີຄອງນ້ຳ. ໂອ້ ໄກບໍ່? ມັນກໍປະມານ 200 ແມັດມັ້ງ. ບໍ່ ປະລົດໄກເດ້ ເຄື່ອງເຮົາກໍຢູ່ຖຽງ. ມັນຕ້ອງມີຄົນເຝົ້າເຄື່ອງ ຖ້າຢາກໄປ. ມີ ມີ ມີ. ຮະ ໂອ້ ຂ້າມໄປພັບຕົ້ນໄມ້ຫັ້ນ ບໍ່ໄດ້ແມ່ນອັນນີ້ ມັນຂຽວງາມອີ່ຫຼີເດ້. ຄວາມຂີ້ດື້ແຕ່ກີ້ນີ້ຂຶ້ນເທິງບໍ່ໄດ້. ນີ້ບັກສອນ ຄວາມບັກສອນແຕ່ກີ້. ມັນຈະເປັນຫ້ວຍນ້ຳແຫ້ງບໍ່ຍາມນີ້? ຄືວ່າປົກກະຕິກະຖື ຖ້າແຫ້ງມັນກະມີບວກນ້ຳຢູ່ເດ້ ເປັນຫ້ວຍຂ້າງໃນ. ມັນເຢັນຕະຫຼອດເດ້. ຍຸງນີ້ກໍບໍ່ໃຫ້ເວົ້າ ມັນຊື້ນເດ້. ບໍ່ແມ່ນໄດ໋ ໜໍ່ໄມ້ໄຜ່ປ່າແບບນີ້ໄດ໋ ຝາກນັ້ນໄດ໋ ເປັນໜໍ່ໄມ້ໄລ່ໄດ໋ ປ່າໜໍ່ໄມ້ໄລ່ໂດຍສະເພາະເລີຍ. ຮະ ແມ່ນ ໃຊ່ ມັນຢູ່ເທິງ ມັນຊິມີປືນໃຫຍ່ໄດ໋ ຈອມຕົວນັ້ນຫາໄດ໋ ປືນໃຫຍ່ ປືນອັນສອງລໍ້ໄດ໋ຊະ. ມັນມີທາງຂຶ້ນໄດ໋ ທາງຟາກນັ້ນໄດ໋. ປືນຍິງຍົນ. ເອີ ປືນຍິງຍົນຕະກີ້ ມັນມີອັນໜຶ່ງທີ່ເຂົາລົງມາບໍ່ໄດ້ ເຊິ່ງຫ້ອມແຕ່ຂ້າງໜ້ານີ້ຂຶ້ນໄປ ຊິມີປືນຍິງຍົນໄດ໋. ໄທບ້ານເຂົາຢາກເອົາລົງມາ ເອົາ ເຂົາບໍ່ໃຫ້ເອົາລົງມາເດ້ ເຂົາໃຫ້ປະນັ້ນເລີຍ. ແຕ່ກໍເປັນທາງຂຶ້ນຍຸບດີເດ້ ທາງລົດຂຶ້ນໄດ໋. ຕັດໄປເຮີ້ຍ ໄປຫຼົ່ນ. ເອີ ແບບໄປຜະຈົນໄພເນາະ ຂ້າມຝາຟາກນັ້ນເນາະ. ຄັກແທ້ດອກ. ໄປມາແຕ່ເຊົ້າມັນພີ້. ແມ່ນ ຕ້ອງມີຄົນເຝົ້າເຄື່ອງນີ້. ແລ້ວມື້ໜ້າ. ເອີ ມື້ໜ້າ ມາແຕ່ເຊົ້າໆ ເຂົ້າປ່າ. ແມ່ນ ຄັກ. ຢູ່ເທິງມີກົກອັນໝາກລຳໄຍປ່າໃດ໋ ໝາກລຳໄຍປ່າທາງໜ້ານະ ທາງພຸ້ນ. ສະໄໝເຮັດນານີ້ພຸ້ນ ຂຶ້ນໄປເອົາໝາກລຳໄຍປ່າມາກິນ. ທຸກຄົນ ຮອດຖຽງທີ່ຮຽບຮ້ອຍ. ດຽວຮອບໜ້າຈະພາ FC ເນາະ ຂຶ້ນໄປເບິ່ງ ໄປຈົນໄພຟາກຜາທາງນັ້ນ. ຕ້ອງເອົາໂຄມໄປນຳ ມັນມືດໃດ໋ ຕ້ອງມີໂຄມໄຟສາຍໄປນຳ. ສະບຽງເຮົາກໍໄດ້ທຸກຄົນນີ້ ໜັງເຂັມນີ້. ບັນຍາກາດຄັກເນາະທຸກຄົນເນາະ. ເອົາ ໂອເຄ ທຸກຄົນ ຜູ້ໃດສົນໃຈເນາະ ທີ່ດິນຕອນນີ້ກະຕິດຕໍ່ມາໄດ້ຕາມເບີໂທທີ່ບ່າວທອນຖ່າຍເນາະ. ຕາມນັ້ນແຫຼະເນາະທຸກຄົນເນາະ ຈະເປັນ FC ທາງອາເມລິກາບໍ ປະເທດໄທບໍ ຢູ່ໃສກໍແລ້ວແຕ່ເນາະ ຖ້າສົນໃຈກະຕິດຕໍ່ມາໄດ້ເນາະທຸກຄົນເນາະ ຊື້ໄດ້ເນາະ. ຕັ້ງເປັນແບບຣີສອດຫຍັງກໍໄດ້ ເໝາະທຸກຄົນ. ນີ້ ວິວງາມ ບັນຍາກາດ. ໂອເຄ ທຸກຄົນ ບ່າວທອນຂໍປິດຄລິບໄວ້ພຽງເທົ່ານີ້ນະທຸກຄົນນະ. ດຽວເຈີກັນຄລິບໜ້ານະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈບ່າວທອນແດ່ເດີ.